ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ຊິພາໄປເກືອເປັດພີ່ນ້ອງ. ເກືອເປັດຍາມແລງເນາະ. ອັນນີ້ກໍຊິເປັນຄອກເປັດເນາະ, ເປັດນ້ອຍ. ຄອກນີ້ກໍເຮົາເຮັດເອງເນາະພີ່ນ້ອງເນາະ. ອັນນີ້ກໍຊິເປັນຄອກແມ່ພັນພໍ່ພັນເນາະ, ແລ້ວກໍອະນຸບານໄກ່ເປັດນ້ອຍແດ່ເນາະ ຢູ່ໃນເນາະພີ່ນ້ອງ. ອັນນີ້ເຮົາຊິມາປະສົມອາຫານໃຫ້ມັນເນາະ. ອັນນີ້ກໍຊິເປັນຫຍວກກ້ວຍກັບຫຍ້າຫວານເນາະພີ່ນ້ອງເນາະ, ສັບປົນກັນ ອາຫານລົດຕົ້ນທຶນເນາະ. ປະສົມກັບຮຳອ່ອນເນາະພີ່ນ້ອງເນາະ. ປະສົມກັບຮຳອ່ອນເນາະ. ກິນດີເນາະພີ່ນ້ອງເນາະ. ນີ້ ເປັດກໍກຳລັງງາມ. ຮຳກັບຫຍ້າຫວານ ແລ້ວກໍຫຍວກເນາະ, ອາຫານລົດຕົ້ນທຶນເນາະ, ປະສົມກັນ. ນີ້ກໍຊິເປັນຄອກພັນແມ່ພັນເນາະ, ຄອກພໍ່ພັນແມ່ພັນນີ້ພີ່ນ້ອງ. ໃຫ້ມັນກິນເນາະ. ນີ້ ໂຕນີ້ກຳລັງຟັກເນາະພີ່ນ້ອງເນາະ, ໂຕນີ້ກຳລັງໄຂ່ນີ້ ໄດ້ແປດໜ່ວຍ, ໂຕນີ້ເກົ້າໜ່ວຍເນາະ. ນີ້ ໄຂ່ປົກກະຕິເນາະພີ່ນ້ອງ. ນີ້ ອັນນີ້ກໍຊິເປັນຄອກອະນຸບານເຮົາອີກເນາະພີ່ນ້ອງເນາະ. ນີ້ ເປັດຫາກະເບາະເນາະ, ມັນເປັນຊຸດເປັນຊຸດເນາະພີ່ນ້ອງ. ລວມທັງໝົດມີຫົກໂຕເນາະ, ແຕ່ໂຕໜຶ່ງຍັງບໍ່ທັນເຂົ້າມາເນາະພີ່ນ້ອງເນາະ. ແມ່ພັນມີຫ້າ ແລ້ວກະພໍ່ພັນມີໂຕໜຶ່ງເນາະ. ມັນຊິຢ້ານແດ່ເນາະ ເປັດຄອກນີ້ເນາະພີ່ນ້ອງ. ກິນດີເນາະພີ່ນ້ອງເນາະ ອາຫານລົດຕົ້ນທຶນ. ໄຂ່ກໍປົກກະຕິ. ຕົວນີ້ ເປັດລຸ້ນນ້ອຍແບບນີ້ ເຮົາມີແຕ່ປົນຫົວອາຫານເນາະ ຫົວອາຫານກັບຮຳເນາະພີ່ນ້ອງເນາະ ໃຫ້ມັນກິນ. ຖ້າມັນໃຫຍ່ກວ່ານີ້ ເຮົາກໍຊິຢວກ ຜັກຢວກໃຫ້ເນາະ. ເອົາ ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບການຕິດຕາມຮັບຊົມ.